ສະບາຍດີເທເລີເດີ. ໂດຍສຳລັບງານມື້ນີ້ເນາະ ຮູ້ສຶກວ່າຕື່ນເຕັ້ນ ແລ້ວກະຕື່ນເຕັ້ນອີ່ຫຼີ ແລ້ວກະເປັນອີ່ຫຍັງທີ່ແບບເປັນຄັ້ງແລກທີ່ເທເລີມາງານ Z Fashion TV ເຊິ່ງກ່ອນໜ້ານີ້ລາວຈັດກ່ອນໜ້ານີ້ ແຕ່ວ່າບໍ່ເຄີຍໄດ້ໄປຮ່ວມ, ແຕ່ວ່າເທື່ອນີ້ເປັນໂອກາດທີ່ດີ ແລ້ວກະໄດ້ມາຮ່ວມງານ ກໍຮູ້ສຶກວ່າເປັນອີ່ຫຍັງທີ່ແບບແປກໃໝ່ ເພາະວ່າກ່ອນໜ້ານີ້ມັນຈະມີແຕ່ລາວ Fashion Week ເນາະ ກະຮູ້ສຶກວ່າມັນເປັນການທີ່ແບບວ່າ ຖ້າເຮົາມີແຟຊັ່ນໂຊຫຼາຍໆ ມັນຈະເປັນການສະໜັບສະໜູນໃຫ້ກັບດີໄຊເນີຂອງລາວ ແລ້ວກະຈະເປັນການທີ່ແບບວ່ານຳສະເໜີແບຣນຂອງໂລໂກ້ ແບຣນຂອງຄົນລາວຫັ້ນນະ ໄປສູ່ສາກົນ. ກະເປັນອີ່ຫຍັງທີ່ແບບຮູ້ສຶກວ່າມາເບິ່ງງານແລ້ວຮູ້ສຶກມັກ ແລ້ວກະຢາກໃຫ້ມີເລື້ອຍໆ ຢາກໃຫ້ມີແບບທຸກເດືອນ ມີເທື່ອໜຶ່ງສອງເທື່ອອີ່ຫຍັງປະມານນີ້ນະ ເພື່ອແບບນຳສະເໜີແບຣນຂອງຄົນລາວ. ສຳລັບການອວຍພອນເນາະ ກະຄືຖືວ່າເປັນການ success ໄປໃນອີກສະເຕັບໜຶ່ງ, ແຕ່ວ່າຖ້າອ້າຍບິວສາມາດເຮັດໃນຂັ້ນແບບ international ທີ່ແບບເຊີນດີໄຊເນີມາຈາກຕ່າງປະເທດ, ອັນນີ້ກະຊິເປັນອີກເລເວລໜຶ່ງ ເຊິ່ງມັນເຮັດໃຫ້ແບບວ່າເຮົາສາມາດນຳສະເໜີ local brand ຫຼືໂປຣໂມດດີໄຊເນີລາວໄປສູ່ແບບສາກົນໄດ້ ແລ້ວກະນຳເອົາວັດທະນະທຳ ຫຼືວ່າການດີໄຊຂອງດີໄຊເນີຕ່າງປະເທດນຳມາສູ່ປະເທດລາວ ກະມັນຊິເປັນອີກເລເວລໜຶ່ງ. ກະຖ້າອະນາຄົດ ຖ້າມັນສາມາດເປັນ international ໄດ້ ກະຮູ້ສຶກວ່າມັນຊິມີອີ່ຫຍັງທີ່ແບບໜ້າຕື່ນເຕັ້ນຫຼາຍ. ຊ່ວງນີ້ເນາະ ເທເລີຈະໂຟກັສເລື່ອງທີ່ເຮັດແບຣນ ແລ້ວກະເຮັດທຸລະກິດຊ່ວຍຄອບຄົວ ແລ້ວກະເຮັດທຸລະກິດຕົວເອງ, ແຕ່ວ່າໄວໆນີ້ກະຊິພະຍາຍາມແບບປ່ອຍອອກມາວ່າເທເລີຊິເຮັດຫຍັງແດ່, ກະຝາກທຸກຄົນແບບຕິດຕາມ ແລ້ວກະເຊຍເປັນກຳລັງໃຈໃຫ້ແດ່. ແຕ່ສ່ວນເລື່ອງວົງການບັນເທີງລາວ ກະຊ່ວງນີ້ກະບໍ່ຄ່ອຍມີໂປຣເຈັກອີ່ຫຍັງມາຫຼາຍ. ຖ້າສົມມຸດໃຜທີ່ມີໂປຣເຈັກ ສາມາດຕິດຕໍ່ມາໄດ້ເດີ, ວ່າງ, ຊ່ວງນີ້ວ່າງແຮງ, ຕິດຕໍ່ມາໄດ້ເລີຍ. ສຳລັບເພງຮູ້ສຶກວ່າ ຄິດວ່າໜ້າຈະພໍສ່ຳນີ້ ເພາະວ່າມັນຮູ້ສຶກວ່າທີມງານເຮົາມັນຊັບພອດບໍ່ພຽງພໍນະ, ເພາະວ່າການເຮັດຊິງເກິນໜຶ່ງ ມັນມີຫຼາຍຂັ້ນຕອນແຮງ ແລ້ວກະມັນມີຫຼາຍປັດໄຈທີ່ຈະເຂົ້າມາໃຫ້ເປັນຜົນງານເພງເພງໜຶ່ງ. ເພາະວ່າຖ້າສົມມຸດເຮົາຊິເຮັດຜົນງານເພງໜຶ່ງ ເຮົາຢາກເຮັດອອກມາໃຫ້ມັນດີທີ່ສຸດ, ແຕ່ວ່າຕອນເນີ້ຍຄືເຮົາຂາດບຸກຄະລາກອນປະມານນີ້ ກະເລີຍຮູ້ສຶກວ່າໂປຣເຈັກເພງຊິງເກິນທີ່ແບບຄິດວ່າຊິເຮັດໄດ້ໂຈະໄປກ່ອນ ກະເລີຍແບບຕອນເນີ້ຍໂຟກັສເລື່ອງທຸລະກິດຫຼາຍກວ່າ. ແຕ່ວ່າງເດີ ຈ້າງໄດ້ ຈ້າງໄດ້ເດີ. ໂອເຄ ຂອບໃຈ. ຂອບໃຈ ຂອບໃຈ ຂອບໃຈ.